ເມືອງເຊໂປນຈັດກອງປະຊຸມເຜີຍແຜ່ດຳລັດ 272/ລບ ແລະ ຄຳແນະນຳການຈັດຕັ້ງປະຕິບັດດຳລັດສະບັບປັບປຸງ ເລກທີ 4373/ຮສສ. ຕອນແລງວັນທີ 25 ເດືອນເມສານີ້ ທີ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມເຜີຍແຜ່ດຳລັດ 272/ລບ ແລະ ຄຳແນະນຳການຈັດຕັ້ງປະຕິບັດດຳລັດສະບັບປັບປຸງເລກທີ 4373/ຮສສ ຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ຄຳລາ ພົມວິໄສ ຮອງເຈົ້າເມືອງເມືອງເຊໂປນ, ທ່ານ ບຸນລົບ ໂຄດລະຄຳ ຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງ ພ້ອມຄະນະ, ມີບັນດາທ່ານຄະນະກຳມະການປະຕິບັດນະໂຍບາຍຂັ້ນເມືອງ, ຫົວໜ້າຄະນະຫ້ອງການອ້ອມຂ້າງ, ພະນັກງານບຳນານ, ນາຍບ້ານອ້ອມຂ້າງເທດສະບານເຂົ້າຮ່ວມ. ໃນພິທີ ທ່ານ ບຸນລົບ ໂຄດລະຄຳ ກໍໄດ້ໃຫ້ກຽດຂຶ້ນເຜີຍແຜ່ເຊື່ອມຊຶມເອກະສານດຳລັດ 272/ລບ ວ່າດ້ວຍການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ ເຊິ່ງມີເຈັດໝວດ 18 ມາດຕາ ແລະ ເອກະສານຄຳແນະນຳການຈັດຕັ້ງປະຕິບັດດຳລັດສະບັບປັບປຸງເລກທີ 4373/ຮສສ. ຈຸດປະສົງໃນການເຜີຍແຜ່ເຊື່ອມຊຶມເອກະສານໃນຄັ້ງນີ້ ກໍເພື່ອກຳນົດຫຼັກການ, ລະບຽບການ ແລະ ວິທີການໃນການຈັດຕັ້ງປະຕິບັດນະໂຍບາຍຂອງພັກລັດ ໂດຍຮູບການອຸດໜູນທາງດ້ານວັດຖຸ ຫຼື ເງິນສົດຈາກງົບປະມານຂອງລັດ ແລະ ການປະກອບສ່ວນຂອງພາກເອກະຊົນ, ບຸກຄົນ, ນິຕິບຸກຄົນ ແລະ ອົງການຈັດຕັ້ງຕ່າງໆ ທີ່ສະແດງເຖິງຄວາມກະຕັນຍູ, ຮູ້ບຸນຄຸນຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດການປະຕິວັດຊາດປະຊາທິປະໄຕ. ໂດຍໃຫ້ສອດຄ່ອງກັບຄວາມສາມາດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມ, ໄດ້ມີສ່ວນຮ່ວມໃນການຕອບແທນບຸນຄຸນ ແລະ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນເອກະພາບກັນໃນທົ່ວປະເທດ. ສຸດທ້າຍ, ທ່ານ ຄຳລາ ພົມວິໄສ ກໍໄດ້ມີຄຳເຫັນ ແລະ ໃຫ້ທິດເຍືອງທາງໃຫ້ບັນດາແຂກເຂົ້າຮ່ວມໃນຄັ້ງນີ້ວ່າ, ກ່ອນອື່ນເພິ່ນກໍໄດ້ຍ້ອງຍໍຊົມເຊີຍພະນັກງານບຳນານປະຕິວັດອາວຸໂສ ທີ່ໄດ້ມີຄຸນງາມຄວາມດີປະກອບສ່ວນເຂົ້າໃນພາລະກິດການປະຕິວັດຊາດປະຊາທິປະໄຕ ແລະ ເພິ່ນກໍໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມໃນມື້ນີ້, ໂດຍສະເພາະຜູ້ຊີ້ນຳບ້ານ ແລະ ຜູ້ຊີ້ນຳກຸ່ມບ້ານ, ຫົວໜ້າຄະນະຫ້ອງການບ້ານ, ຈົ່ງນຳເອົາເນື້ອໃນການເຜີຍແຜ່ດຳລັດ 272/ລບ ແລະ ຄຳສັ່ງແນະນຳ 4373/ຮສສ ໄປເຜີຍແຜ່ເຊື່ອມຊຶມຮັບຮູ້ ແລະ ເຂົ້າໃຈລະອຽດກ່ຽວກັບວຽກງານດັ່ງກ່າວ ແລະ ຜັນຂະຫຍາຍຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.